ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນສະຕູດິໂອເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ທາງບ່າວພອນກໍໄດ້ເດີນທາງມາຫາທາງອ້າຍແກ້ວອີກຕາມເຄີຍເນາະພີ່ນ້ອງ. ເຊິ່ງມື້ວານນີ້ມາຫາເພິ່ນ ເພິ່ນບໍ່ຢູ່ເນາະພີ່ນ້ອງ ເພິ່ນໄປຫາຂີ້ສີກັບທ້າວອາເບີຍ. ເຊິ່ງມື້ນີ້ບ່າວພອນກໍໄດ້ເຂົ້າມາຊ່ວງປະມານທ່ຽງໆເນາະພີ່ນ້ອງ ເພິ່ນກໍຢູ່ເຮືອນພໍດີມື້ນີ້ເນາະ. ເຊິ່ງກໍຊິໄດ້ເຂົ້າໄປສອບຖາມເພິ່ນເນາະພີ່ນ້ອງ ວ່າມື້ວານນີ້ເພິ່ນໄປຫາຂີ້ສີໄດ້ບໍ່ ໄດ້ຈັກໂລເນາະພີ່ນ້ອງ. ເຊິ່ງເພິ່ນກະມີເພື່ອນບ້ານມາຢູ່ແຫຼະເນາະພີ່ນ້ອງ ກະຖືວ່າເພິ່ນບໍ່ເຫງົານີ້ແຫຼະ. ເຊິ່ງມີເອັຟຊີຫຼາຍໆທ່ານກະຄອມເມັນມາເນາະ ບອກວ່າ ໂອ້ ບ່າວພອນ ອ້າຍແກ້ວສະຕິຫຼຸດແລ້ວເນາະ ຈັ່ງໃດກະໄປຈອບເພິ່ນເລີຍເດີເນາະ. ເຊິ່ງບ່າວພອນກະຊິໄດ້ເຂົ້າມາຫາເພິ່ນເລື້ອຍໆເນາະພີ່ນ້ອງ ມາພູດຄຸຍກັບເພິ່ນ ເພື່ອວ່າໃຫ້ເພິ່ນລະບາຍໃຈຫັ້ນເນາະ. ເພາະວ່າຄົນເຮົາອົກຫັກ ຄົນເຮົາເສຍຫຼັກນີ້ ຈະຄິດຫຍັງບໍ່ອອກບໍ່ເຂົ້າໄດ໋ພີ່ນ້ອງເນາະ. ບ່າວພອນເຊື່ອວ່າບາງຄົນທີ່ເຄີຍເຈີບັນຫາແບບນີ້ນີ້ ຄືທາງຕັນເລີຍໄດ໋ພີ່ນ້ອງເອີຍ ທາງຕັນເລີຍ ຄິດບໍ່ອອກບໍ່ເຂົ້າ. ຢ່າງເຊັ່ນ ອົກຫັກບໍ່ ຖືກຜົວຖືກເມຍຖິ້ມບໍ່ ລອງຄິດສະພາບເບິ່ງເນາະພີ່ນ້ອງ ວ່າຈິດໃຈຈະເປັນຈັ່ງໃດເນາະ. ຄົນທີ່ຖືກມາກັບຕົວເອງເທົ່ານັ້ນຈະເຂົ້າໃຈຄວາມຮູ້ສຶກຂອງຄົນເປັນປະເພດນີ້ເນາະ. ຖ້າວ່າຄົນທີ່ຍັງບໍ່ເຄີຍຖືກກໍອາດຈະບໍ່ເຂົ້າໃຈເນາະພີ່ນ້ອງ. ກໍຄືທາງອ້າຍແກ້ວນີ້ເພິ່ນກໍຕັດສິນໃຈຢາກຂ້າຕົວເອງຕາຍ ແລ້ວກໍພ້ອມລູກເດ້ພີ່ນ້ອງເອີຍ. ເພິ່ນຄິດບໍ່ອອກບໍ່ເຂົ້າ ຊ່ວງເມຍເພິ່ນໜີປະມານ 2 ຫາ 3 ວັນເນາະ ກໍຖືວ່າຄິດສັ້ນຄິດໜັກພໍສົມຄວນເນາະ. ເຊິ່ງບ່າວພອນກໍເປັນຫ່ວງເລື່ອງນີ້ຫັ້ນລະ ຢ້ານເພິ່ນຄິດແບບວ່າຄິດສັ້ນບໍ່ອອກບໍ່ເຂົ້າ ແລ້ວກໍຂ້າລູກຖິ້ມ ແລ້ວຂ້າຕົວເອງຕາຍຫັ້ນນະພີ່ນ້ອງເນາະ. ເອົາເນາະພີ່ນ້ອງ ດຽວເຂົ້າໄປຫາເພິ່ນກ່ອນເນາະ. ເຂົ້າໄປທັກທາຍເພິ່ນກ່ອນ. ເຊິ່ງມາກໍເຫັນເພິ່ນເຊັດມໍເຕີໄຊເພິ່ນເນາະພີ່ນ້ອງ ເພິ່ນກໍໜ້າຈະຕັ້ງສະຕົງສະຕິໄດ້ລະຫວາ ຫຼືຈັ່ງໃດເນາະ. ແຕ່ກ່ອນມານີ້ເພິ່ນຈະນັ່ງເສົ້າເນາະ ຄືມື້ວັນກ່ອນບ່າວພອນມາກໍເຫັນເພິ່ນອັນນ່າເນາະພີ່ນ້ອງ ເຫັນເພິ່ນນັ່ງຢືນໄຫ້ ບາງທີກໍໄຫ້ໃນອັນນ່າ ຂ້າງຂີ້ຕະໄພ ຂ້າງອັນໝໍ້ຫວດເຂົ້າ ບາງທີກໍໄຫ້ຂ້າງຫ້ອງນ້ຳເນາະ. ຫຼັງຈາກໄຫ້ແລ້ວເພິ່ນກໍບໍ່ໄດ້ໄຫ້ຊື່ໆໄດ໋ພີ່ນ້ອງ ບາງທີກໍຊື້ເຫຼົ້າມາດື່ມນຳເນາະພີ່ນ້ອງ. ຝົນກໍລິນມາອີກແລ້ວເນາະພີ່ນ້ອງ ເບິ່ງແດ່ ໂອ້ ທ້ອງຟ້າກໍແຈ່ມໃສດີຢູ່ຫັ້ນ ແຕ່ບໍ່ຮູ້ວ່າມັນຊິຕົກອີ່ຫຼີບໍ່ ຫຼືຈັ່ງໃດ. ສະບາຍດີອ້າຍແກ້ວ. ສະບາຍດີ. ມື້ວານນີ້ໄປໃສ? ໄປຫາຂີ້ສີ. ໄດ້ບໍ່? ໄດ້ເງິນ 20 ພັນ. ແມ່ນ. ໄດ້ 20 ພັນໜຶ່ງ. ໂດຍ. ໄປຊຸກລົດອີກ ລົດຈັກເປັນຫຍັງຕິດຂັດ. ລົດເພບໍ່? ອັນນັ້ນຢ້ານບໍ່ລົງແນ່. ນ້ຳມັນເຄື່ອງກໍມີ. ນ້ຳມັນເຄື່ອງເບິດ? ມີ. ເອີ ລູກສູບຕິດບໍ່ຈັກ? ບໍ່ຈັກ. ເຂົາຢ້ານລູກສູບຕິດ. ໂດຍ. ຢັນບໍ່ໄດ້ເລີຍບໍ່? ແມ່ນ. ຂ້ອຍຍູ້ເອົາມື້ວານນີ້ຈົນມາພີ້ຮອດຈຸດຄ່ຳ. ອໍ ແຕ່ຕອນນີ້ຂ້ອຍບໍ່ມີແນວກິນເລີຍ. ກະທຽມເຈົ້າຊື້ໃຫ້ນະກະໝົດ. ເອົ້າ ໝາກພິກກໍໝົດນີ້ມື້ວານ. ເອີ ຄືເບິດໄວແທ້? ກໍມັນບໍ່ມີຈັກຢ່າງຕອນນີ້ ເບິ່ງນະ. ຄົນຂະໂມຍບໍ່? ອ້າວ ເອົາແລ້ວ ໝາກເຜັດກໍເສຍ. ແມ່ນ ເຈົ້າຊື້ ກະທຽມກໍເສຍ. ກະທຽມກໍໃຫ້ນະ ເອົາໄວ້ຫັ້ນນະ. ປາແດກກໍເສຍ. ໂດຍ ແມ່ນ. ເອົາແລ້ວ ບໍ່ມີຈັກຢ່າງເລີຍຂ້ອຍ ເຫຼືອແຕ່ແປ້ງນົວ ເກືອກໍບໍ່ມີນະ. ຕາຍແລ້ວແນວນີ້ ຜູ້ໃດລະເອົາໄປນະ? ເຈົ້າສົງໄສຜູ້ໃດຊະ? ກໍຫາແບບຫາໂຈນບໍ່ໄດ້ຄືເກົ່າແລ້ວ. ແມ່ນ ເຈົ້າເສຍເນາະ. ໃຫ້ເປັນຫຍັງກໍໄດ້ ເຈົ້າເບິ່ງນະ ຂ້ອຍໃຫ້ໄວ້ໃນຫັ້ນ ເຈົ້າກໍເຫັນແຕ່ກ່ອນ ມັນວ່າໃນເຮືອນຂ້ອຍເອງ. ນີ້ ໃຫ້ໂຊນີ້ແຮ່ງເສຍຄັກເລີຍເນາະ ໃຫ້ໝົດທຸກສິ່ງທຸກຢ່າງເລີຍ. ມື້ວານນີ້ໄປຫາຂີ້ສີຈັກໂມງມາວານນີ້? ໂອ້ ມືດ ເກືອບມືດແນ່. ເອີ ເນາະ ປະມານ 5 6 ໂມງ. ເພິ່ນຍູ້ລົດອີກເນາະ. ຍູ້ມາແຕ່ໃສລົດ? ຈະອອກໄປໂຄກເມື່ອວານທາງປະ ພຸ້ນທາງດົງພຸ້ນ. ເຮົາວ່າຕອນນັ້ນເຮົາວ່າ ເຮົາຍອມຮັບທຸກສິ່ງທຸກຢ່າງ ຄືວ່າ ຄືເຮົາເຮັດບໍ່ດີກໍແມ່ນ ແຕ່ເຮົາໃຫຍ່ມາ ເຮົາກໍຍອມຮັບໄປຈັ່ງຊີ້ນະ ປ່ຽນແປງອີກ ຄິດວ່າເຮົາໃຫຍ່ ເຮົາເຊົາເປັນໂຈນແລ້ວ ຕອນນີ້ຄິດວ່າໝູ່ມັນຄົນດີ ກໍບໍ່ເປັນຫຍັງວ່າ. ກໍໄປຊື່ໆ. ມື້ນີ້ຊິໄປໃສມື້ນີ້? ບໍ່ໄດ້ໄປໃສ. ຝົນຕົກເນາະ. ໂດຍ. ຂຶ້ນຂີ່ຊີກໍບໍ່ໄດ້ດອກ ມັນລື່ນ. ນະ ເມື່ອວານນີ້ກໍຝົນຕົກເດ້. ແມ່ນບໍ່? ຢູ່ໂຄກ. ໂອ້ ຝົນຕົກເບິດມື້ວານນີ້ ຂ້ອຍກໍໄປໃສບໍ່ໄດ້ເລີຍວານນີ້. ບັດນີ້ຂ້ອຍຕີລູກບໍ່ໄດ້. ຕີແລ້ວເປັນໄຂ້ບໍ່? ແມ່ນ. ອໍ. ບັດນີ້ອັນນີ້ກໍແມ່ຂ້ອຍ ອັນນັ້ນກໍແມ່ທາງນາຍຊານ. ບັດຂ້ອຍໄດ້ລູກຕໍ່ໄປກໍມີອີກຄົນມາເກີດນຳຂ້ອຍ ກໍພໍ່ຂ້ອຍອີກເທື່ອ ມີແຕ່ຄົນ. ຜູ້ໃຫຍ່ນີ້ແມ່ບໍ່? ແມ່ທາງເມຍ. ໂອ້ ແມ່ທາງເມຍ ຜູ້ນີ້ພໍ່ ແມ່ເອງ. ແມ່ເຈົ້າເອງ. ໂດຍ. ຢ່າແອວແລ້ວເນາະ. ໂດຍ. ຕະກີ້ແອວເດ້. ແມ່ນ. ຫຼາຍໆຄົນກໍວ່າຜູ້ໃຫຍ່ນີ້ແອວມາຕອນແລກໆ. ມັນເຮັດໃຫ້ຂ້ອຍຕີ ຖ້າບໍ່ມີຄົນມາກໍບໍ່ເປັນຫຍັງ. ແມ່ນບໍ່? ເອີ ຈັ່ງຊີ້ ແຕ່ວ່າຢາກຂະໜົມນຳຄົນອື່ນຫັ້ນບໍ່? ກໍບໍ່ຈັກ ແບບແອວພໍໄປຊີ້ແຫຼະ. ອ້າວ ມັນເຮັດໃສ່ໃຫ້ເຮົາຕີມັນເດ້ ເຮັດໃສ່ແບບໃຫ້ເຂົາຕີເຂົາ ບໍ່ພໍເຮັດຫຍັງກໍເຮັດ. ອ້າວ ມື້ນັ້ນນີ້ ນ້ຳມັນເຄື່ອງລົດໄຖນັ້ນນະ ໄປໃສ່ຫຍັງລະລົດຈັກຂ້ອຍ ບໍ່ເຄີຍໃສ່ກໍເຄີຍໃສ່ ບັດນີ້ເຮົາເກີດອຸບັດຕິເຫດແລ້ວ ມັນເຮັດເຂົາ ຕາມເຂົາບອກເລີຍ ເປະໆ. ຈັ່ງຊີ້ ເປັນແນວຊ້ຳເຕີມອີ່ຫຍັງປະມານນີ້ເນາະ. ແມ່ນ ແບບຊ້ຳເຕີມ ຢາກໃຫ້ເຮົາແບບ ເຮົາ ກຳລັງໃຈມັນອຸກອ່າງ ຊິຕີລູກຫຼືບໍ່ຕີນີ້. ຈັ່ງຊີ້ ມາປະສົບການໃສ່ ຄິດໄດ້ກະໂພດ ຕະກີ້ແຕ່ກ່ອນນີ້ເບາະລົດກໍບໍ່ຫັກນະ ກະຫັກ. ກໍເຮັດມື້ນັ້ນນະ. ໄດ້ຫຍັງກິນເຂົ້າມື້ນີ້? ບໍ່ມີຫຍັງ. ບໍ່ມີຫຍັງເລີຍ. ເອີ. ຫັ້ນ ຖ້າເຂົາບໍ່ມານີ້ ກິນບໍ່ແອວ ຢາກກິນຫຍັງ ເຂົາວ່າບໍ່ມີເງິນໃຫ້ລູກກໍບໍ່ເປັນຫຍັງ. ຖ້າມີຄົນມາຫານີ້ເລີ່ມໂລດ. ອ້າວ ເທື່ອເວລາຄົນຂ້າງນອກລາວກໍວ່າ ຄືເຈົ້າຢູ່ແຕ່ກ່ອນເຫັນບໍ່? ຈັ່ງຊັ້ນ. ສະຫຼຸບແລ້ວລົດຈັກນີ້ເພແລ້ວເນາະ. ແມ່ນ. ບໍ່ ລູກສູບຕິດ ຖ້າຢັນບໍ່ໄດ້. ເອີ ຮຽບຮ້ອຍແລ້ວ. ລີນຂ້ອຍປ່ຽນມື້ນັ້ນ ຕອນເຈົ້າໃຫ້ເງິນນະ. ເອີ ໂສ້ນ້ອຍຕົກບໍ່? ແຍ່ແລ້ວບັດນີ້ເນາະ. ແຮ່ງໄປໃສບໍ່ໄດ້ເລີຍ. ແມ່ນ. ເຈົ້າຊິແປງໃຫ້ບໍ່? ເຈົ້າແປງເປັນບໍ່? ແປງໝົດ. ເອີ ຊ່ວຍແປງໃຫ້ລູກກັນ. ດີລະ. ແຕ່ວ່າມີເງິນໜຶ່ງລະ. ອັນນີ້ກໍເງິນລຸງເພິ່ນໃຫ້ລະ 20 ພັນນະເພິ່ນ. ແຕ່ເຫັນເງິນເຈົ້າຂອງເອງອີກ. ເຂົາບໍ່ເຄີຍມານີ້ ແຕ່ເຮົາຄົບກັນນີ້ລະ ບໍ່ເອົາຢາເຂົາມາເລີຍ ໂກນເດີ. ເປັນຈັ່ງໃດຈິດໃຈເຈົ້າຕອນນີ້ຫະ ສະຫງົບແລ້ວບໍ່ ຫຼືວ່າວ້າວຸ້ນ? ກໍບໍ່ໄດ້ປານໃດເນາະ. ສະຫງົບຢູ່ບໍ່? ໂດຍ. ເອີ. ຕັ້ງໃຈ. ແມ່ນ. ຕັ້ງສະຕິນັ້ນແຫຼະ ຕັ້ງໃຈໃໝ່. ມັນມາເອງ ເມຍເຈົ້າມາຄື ບໍ່ໄດ້ຄິດຫຍັງເນາະ ຕອນນີ້ຄິດຢາກໄດ້ເງິນ ບໍ່ມີແນວກິນຊິລ້ຽງລູກ. ເອີ ຄິດແຕ່ຢ່າງດຽວນີ້. ແມ່ນ. ເລື່ອງເມຍເດ້ຊະ? ອົດ ພໍກໍອົດໄດ້ຢູ່. ອໍ ແມ່ນ. ເລີ່ມແບບ ໂທວ່າເຮົາຜິດແຕ່ກີ້ແຕ່ກ່ອນ ກໍຍອມທຸກສິ່ງທຸກຢ່າງເນາະ ຮອດປານນີ້. ແຕ່ເຂົາ ແມ່ນ ແຕ່ຍັງອົກຊິບໍ່ມີເງິນລ້ຽງລູກ. ບໍ່ມີເງິນລ້ຽງລູກ. ໂດຍ. ຄືປະເດັນນີ້ເນາະ. ແມ່ນ ແຕ່ກີ້ແຕ່ກ່ອນ ອ້າວ ແຕ່ຜ່ານມາ ເຮົາຜິດໝົດ ຮອດປານນີ້ ຈັ່ງຊັ້ນນະ. ຢາກຊິຫາຫຍັງອີກບັດນີ້? ວານນີ້ໄປກໍໄດ້ເງິນ 20 ພັນໜຶ່ງບໍ່? ແມ່ນ. ເອີ ບໍ່ຄ່ອຍໄດ້ເດ້. ແມ່ນ ພິໄປ ເມື່ອວານນີ້ ຈະວ່າຝົນຕົກ ພິຝົນບໍ່ຕົກກໍຄືເກົ່າ. ບໍ່ເຄີຍມານີ້ເລີຍ. ມື້ນັ້ນໄປຈັກສອງເທື່ອ ໄປໄດ້ອີຊີ ຄືອັນນັ້ນຫະ ເຄິ່ງໂລເນາະ. ນັ້ນຊະ. ເຂົ້າຫັ້ນຍັງມີຢູ່ເນາະ ເຂົ້າສານ. ແມ່ນ. ປະມານເຕັມສອບບໍ່? ເຫຼືອເຄິ່ງ. ເຄິ່ງສອບ. ເຂົ້າຫາຍໄປເລີຍ ຫາຍໄປເລີຍ. ເຂົ້າກໍຫາຍ. ເຈົ້າຂຶ້ນໄປເບິ່ງ ບໍ່ເຊື່ອຂ້ອຍນະ. ຕູ້ໄວ້ບາດນີ້ ຈຳໄດ້ ຈຳໄດ້ ນີ້ ບໍ່ ນີ້ຊິຈັບ ເອົາຫົວໄປ. ເຈົ້ານີ້ໝາກພິກ ນີ້ບໍ່ ຂ້ອຍ ເອີ ຢູ່ພຸ້ນນະ. ວຽດຄືເຮືອນ ກະທຽມນັ້ນຂ້ອຍບໍ່ໄດ້ລອງ ເຈົ້າກໍເຫັນໃນເຮືອນ ທາງເຮືອນນະ. ອັນນັ້ນແຫຼະ ນອກລົດໄຖກໍມີຄົນເອົາອີກ. ແນ່ ເຂົາຖອດອອກເຮັດຫຍັງ ຄືຖອດໄດ້ລະ. ເຂົາແລ້ວຄົນມາລັກ ເມຍເຈົ້າມາລັກ ເຈົ້າຮູ້ບໍ່? ນີ້ກໍມາລັກລົດ ຄົນແລ້ວເອົາໄປເນາະ. ຫັ້ນເດ້ ນັອດມັນນະ ເຂົາຖອດ. ເອີ ເຂົາວາງໄວ້ໃນນີ້. ເຂົາທຳລາຍທຸກຢ່າງ ຍັງມີໂຈນຕໍ່ເດີ ດຽວເຮົາຈັບເບິ່ງໄດ້ ໃຈເຢັນ ທ່ານເດີ. ແຕ່ຫົວມັນໄປໃສອີກ? ໂຈນຢູ່ນຳເຈົ້ານີ້ແຫຼະ. ຕື່ນມາເມື່ອເຊົ້ານີ້ເບິ່ງ ອ້າວ ຈຸໂຄໂລຊິ ໃຫ້ເດັກນ້ອຍ ແຕ່ກີ້ແຕ່ກ່ອນເຂົາວ່າເຂົາຖອດ ເຂົາໄປຫຼິ້ນໝົດແລ້ວ ແມ່ນບໍ່? ເອີ ກໍຄົນເຂົາວ່າຄິດແຖວໆນີ້ລະ. ຍາມເຂົາເຈົ້າຫັນໄປໃສ່ຂອງເຂົາເນາະ. ຫັ້ນເດ້ ນະ ບອກເຂົາໃສ່ໄວ້ຄົບ. ຊື້ນັອດໃສ່ໃໝ່ເດ້. ມານີ້ຫົວມັນໄປໃສອີກ ຖອດ ເຂົາກໍວາງໄວ້ໃນນີ້ ໃນນີ້ເຮີ. ຫຼືວ່າເດັກນ້ອຍລູກເຈົ້າບໍ່ ຫັນໄດ້ບໍ່? ໂອ້ຍ ເດັກນ້ອຍຊິຫັນວ່າຊິໄຫວແທ້. ບໍ່ໄດ້ດອກເນາະ. ໂອ້ຍ ຜູ້ໃຫຍ່ເຮົາເພິ່ນຊິຫັນອອກກໍຍັງພໍແຮງ ເດັກນ້ອຍມັນຊິແຮງສ່ຳໃດອີກ. ເຮົາລົງມາເຊົ້າຄັກແນ່ເນາະ ເດັກນ້ອຍຍັງບໍ່ທັນຕື່ນຊ້ຳ. ສົກລົດກໍມີຄົນປ່ຽນບໍ່? ແມ່ນແນ່. ຕະກີ້ສີເຫຼືອງບໍ່? ເອີ ນະ ກີ້ສີນີ້ ສີເຫຼືອງກັບສີດຳ ແມ່ນບໍ່? ບັດນີ້ມີສີດຳ ສີດຳລວດ. ແນ່ ນີ້ເຂົາເອົາໄປ ແນ່ ແຕ່ກ່ອນຂອງເຈົ້າຕົວໃໝ່ບໍ່ນີ້? ບໍ່ ຂອງເກົ່າ ຂອງເກົ່າຕອນນີ້ກໍຍັງເຫັນແລ້ວວ່າໃນຫັ້ນໃນທາງ. ບັດນີ້ເຂົາມາປ່ຽນເອົາ. ກໍໄດ້ຂອງໃໝ່ບັດນີ້. ແຮງດີແລ້ວໄດ້ຂອງໃໝ່. ເອີ ກໍນັ້ນແຫຼະ ກໍໄປອີກ ກໍວ່າເຮັດທຸກສິ່ງທຸກຢ່າງ. ອ້າວ ມັນໄດ້ຂອງໃໝ່ເນາະ. ເຂົາເຕືອນແລ້ວບໍ່ຟັງ ມັນເອົາແມ່ນຢູ່ບໍ່ ໃຫຍ່ມາກເລີຍ ມັນຂີ້ລັກ ເຂົາມາໄວ້ຂ້າງຫຼັງເລີຍ ຍັງສີ່ ເອົາລົບໄວ້ເລີຍ ເອົາໄວ້ລັກເມຍເພິ່ນເລີຍ ເຫັນໄໝ? ເອົາໄປເອົາມາເບຣກລົດຂ້ອຍ ຊິບໍ່ຢູ່ອີກ. ຕອນນີ້ບໍ່ມີເບຣກຫຼັງໜຶ່ງ ແຕ່ກ່ອນມັນຢູ່. ບໍ່ ມັນຍັງມີປະໂຫຍດວ່າຕາຫອຍໄປ ໂອແມ່ນເອົາໄວ້ມາ. ກໍຄືສະຫຼຸບແລ້ວນະ ເມຍທາງອ້າຍແກ້ວນະ ໄປນຳຄົນຊື່ອາຈິກ ແມ່ນບໍ່? ກັບແມ່ນ ກໍກ່ອນນັ້ນພ້ອມຫາຍກັນມື້ດຽວກັນເນາະ. ອັນນີ້ ພ້ອມໄປມື້ດຽວກັນ. ແມ່ນ. ຊື່ຫຍັງເກາະລາວນະ? ສະຍິກ. ຮະ? ສະຍິກ. ສະຍິກ. ອັນນັ້ນໃດ? ເກັ່ງ ເອົາທຸກເອົາໄວ້ຢາມາ ເຊື່ອເລີຍ. ແລ້ວມື້ເກີດເຫດນະ ສະຍິກຫັ້ນກະກິນເຂົ້ານຳກັນບໍ່? ແມ່ນ. ກິນເຂົ້ານຳກັນສາມຄົນກັບເຈົ້າ? ແມ່ນ. ແລ້ວທີນີ້ລະເຈົ້າຈັບໄດ້ວ່າເພິ່ນຫຼິ້ນເມຍເຈົ້າຊີ້ບໍ່? ແມ່ນ. ບັດນີ້ເອົາ ກໍຫາຍພ້ອມກັນເລີຍ. ເອີ ບັດຫາຍກໍຫາຍພ້ອມດຽວກັນ ຫາຍມື້ດຽວກັນ. ແມ່ນ. ຂ້ອຍໄປຫາຄະດີ ທີສີ່ບໍ່ ຕະບິດກໍ ເອົາເລີຍເຕືອນຢາຍລະເລີຍ ຢາກໄປນຳກັນ ບັດກິນເຂົ້ານຳກັນ ມານີ້ ແລ້ວເຈົ້າເຮັດໄດ້ຈັ່ງຈັບໄດ້ຊະ? ອ້າວ ກໍແບບນີ້ລາວກໍໄປ ເມຍຂ້ອຍກໍໄປນີ້. ເອີ ກໍຄືຮູ້ໂຕແລ້ວເນາະ ແຕ່ວ່າໄປກັບຄົນໃດນັ້ນ ກໍຄືຊື່ສະຍິກ. ແມ່ນ. ສະຍິກ ຄົນສະຍິກນີ້ບໍ່ເຄີຍມີ ຄົນໃນບ້ານນີ້ແຫຼະ ຄົນບໍ່ເຄີຍມີເມຍຈັກເທື່ອ. ແມ່ນ. ບໍ່ມີເມຍ ຖືກຄຸກມາແລ້ວ ລັກເກັ່ງ. ເອີ ນີ້ວ່າຢ່າໃຫ້ມານີ້. ເອີ ຂ້ອຍຊ່ວຍໄດ້ ຢ່າໃຫ້ມາເລີຍ ຫຼານເອີຍ ເຂົາສອງຄົນເອົາແລ້ວ ໂຈນຢູ່ໃນນີ້ແຫຼະ ວັນນີ້ ກໍຄືອັນນ່າ ມື້ທີ່ເພິ່ນຈະໜີນະ ກິນເຂົ້ານຳກັນສາມຄົນ. ແມ່ນ. ກັບລູກສອງຄົນເນາະ. ໂດຍ. ໂອ້ ພະຄົນສະຫວ່າງສະຫວັນກໍເຫັນແລ້ວນີ້ ເອົາສອງຄົນມາຢູ່ນັ້ນນີ້ ນັ່ງນຳຂ້ອຍ ຢ່າໃຫ້ມາເດັດຂາດ ຜິດກັນກັບເມຍມື້ນັ້ນ. ໂອ້ຍ ແລ້ວ ແລະ ກ່ອນເຈົ້າຊິຜິດກັນຫາ ກໍຄືເຈົ້າຈັບໄດ້ວ່າເມຍນະໄປນຳກັນກັບສະຍິກ. ແມ່ນ. ໄປນຳກັນ ໄປຕອນໃດອັນນະ? ບັດນີ້ໜຶ່ງມາຕອນກິນເຂົ້າ ແຮຕອນເຊົ້າວ່າຊິລົມກັນຊິໄປຫາຊີ ບັດນີ້ລາວມານອນໃນເຮືອນຂ້ອຍ ມານອນນີ້ຢ່າໃຫ້ນອນ ເຈົ້າເຂົາລັກຂອງເຈົ້າ ກິນເຂົ້ານຳກັນ ວ່າຫັ້ນ ຖ້າບໍ່ໄດ້ຜິດກັນມື້ນັ້ນ ກໍຊິອອກໄປນຳກັນຕອນເຊົ້າ. ອໍ ລາວມານອນຄືນໜຶ່ງ ລາວນອນເລື້ອຍບໍ່? ແມ່ນ ລາວນອນເລື້ອຍໆນະ. ລາວນອນຢູ່ໃສລະ? ຊິຢູ່ໃນເຮືອນນັ້ນແຫຼະ ຢູ່ນອກ. ເຈົ້າກໍນອນຢູ່ໃນກັບເມຍ. ເທື່ອຂ້ອຍກໍມີໝູ່ ນອນໃນເຮືອນ ຂ້ອຍກໍໄປ ຄືຂ້ອຍເຄີຍໄປແລ້ວ ກາງຄືນໄປຫາຈັບຂຽດ ຈັບອີ່ຫຍັງ. ເອົ້າ ເຄີຍບໍ່ຊະ ລາວນອນສອງຕໍ່ສອງຄົນ? ເອີ ແຄ່ນັ້ນແຫຼະ. ເອົາ ກໍໄວ້ໃຈຂ້ອຍ. ໂອ້ ຈະໄວ້ໃຈ. ແມ່ນ ບັດນີ້ຄິດວ່າ ເອົາ ບໍ່ຟັງ ນ້ອງ ບໍ່ເປັນຫຍັງລະວ່າ. ຄືເຈົ້ານອນຢູ່ນີ້ນີ້ ກໍຂ້ອຍກໍໄວ້ໃຈໄວ້ນັ້ນ ຄິດຈັ່ງຊີ້. ບາດນີ້ເພິ່ນວ່າຢ້ານແມ່ນ ເອົາໄປແລ້ວ. ເອົ້າ ແມ່ເຈົ້ານອນນີ້ ເມຍພາ ນັ້ນເດ້ ບໍ່ພອນມາແລ້ວ ເທື່ອເຈົ້າໄປຂ້າງນອກແຕ່ກ່ອນເນາະ ແຫ່ງອັນນັ້ນ ເຈົ້າມານະ ຂ້ອຍບໍ່ໄດ້ຢ້ານນະ ເດ້ ບໍ່ພອນມາແລ້ວນະ. ອໍ ຈັ່ງຊີ້ ມັນເຮັດທຸກຢ່າງ ມັນຖ້າພໍ່ ນີ້ຂ້ອຍກໍ ຄືໄວ້ໃຈຂ້ອຍແລ້ວລະ ເຈົ້ານັ້ນແຫຼະ. ກິນເຫຼົ້າ ເຂົາຮ້າຍ ນັ້ນ ລາວບໍ່ເຊື່ອຂ້ອຍ ນ້ອງຂ້ອຍມາບອກ ຫຼານຂ້ອຍ ຂ້ອຍດູຕົນລາວ ພໍ່ແມ່ພີ່ນ້ອງຂ້ອຍ ຂ້ອຍກໍໄປແຫຼະ. ແລະມື້ກິນເຂົ້ານຳກັນແລ້ວກະຮ້າຍກັນເນາະ. ແມ່ນ. ຮ້າຍແລ້ວກະຜູ້ຊາຍຄົນນັ້ນກະໜີເມືອເຮືອນບໍ່? ຂ້ອຍຮ້າຍໝົດ ບາດນີ້ຢືມເງິນຂ້ອຍເລີຍ. ຜູ້ຊາຍຄົນນັ້ນຢືມເງິນເຈົ້າອີກ? ຢືມເທົ່າໃດອັນນັ້ນ? ແສນໜຶ່ງວ່າ. ຈັ່ງຊີ້. ເວົ້າໄປເວົ້າມາກໍລາມໝົດແລ້ວຂ້ອຍບາດນີ້. ຊີ້ ແລ້ວກໍເລີຍແບບຮ້າຍກັນແລ້ວ ແລ້ວກໍມື້ນັ້ນກໍບໍ່ເຫັນເລີຍຜູ້ນັ້ນກໍ. ແມ່ນ ກໍລາວແບກຕູ້ນີ້ເມືອເຮືອນ. ຢ່າໃຫ້ມາ ບັກນີ້ເຂົາວ່າ ຈັ່ງຊີ້. ແຕ່ກີ້ກໍມີຕູ້ມາເປີດຢູ່ນີ້. ຢ່າມາເດີ ມາຊິລັກ ຈັ່ງຊີ້ ເຄື່ອງລັກເມຍເຈົ້າ ເຂົາບໍ່ເວົ້ານີ້ຊິເຖົ້າ. ບໍ່ເປັນຫຍັງລະວ່າ ໃຄຖ່າຍນົບໄວ້ເດ້ ໃຫ້ມີຄວາມໝາຍ ພູດເຂົ້າໄປໃຫ້ແລ້ວນີ້ ແລ້ວກາບຕີນເລີຍນີ້ ເຂົາໃຫ້. ອັນນີ້ອາຈານຢູ່ໃນສິນວ່າ ເຂົາໄປກິນເບຍໄກ່ເຮົາຫົວມື້ຄືນ ບ້ານແຕກເດ້ ລູກຫຼານເຂົາມາຮັບ. ບັດນີ້ກໍຮູ້ວ່າເຂົາເປັນໂຈນ ເຮົາແຕ່ກ່ອນກໍເປັນຄືກັນ. ບັດນີ້ເຮົາດີ ຄິດວ່າຊິໃຫ້ໝູ່ດີອີກ ຄືກ້ອຍ ຈັ່ງຊີ້. ມື້ອື່ນບໍ່ກ້າໄປນຳ ຢ່າມາເດີ ເຂົາຊິລັກເດີ ບໍ່ເປັນຫຍັງ ຂ້ອຍໄປເອງ. ມື້ນີ້ເຈົ້າມາລັກມາແຕ່ທ້ອງ ເຂົາວ່າເຈົ້າພາທ່ຽວນຳເຂົາແລ້ວເດີ ຢ່າ ຢ່າ ສາມມື້ເບກ ອາຈານ ບໍ່ເຊື່ອຢ່າລົບຫຼູ່ ແຕ່ທີ່ນະໂຍມ ເຈົ້າກໍວາງໃຈເພິ່ນເນາະ. ແມ່ນ. ຄິດວ່າເພິ່ນຊິບໍ່ພາເມຍເຈົ້າໜີຊີ້ບໍ່? ເອົາພີ່ນ້ອງບໍ່ແມ່ນ. ບັດນີ້ໄດ້ຍິນມື້ມັນເວົ້ານັ້ນ ມື້ມັນຜິດກັບຂ້ອຍ ທະເລາະຜິດກັນ ມັນວ່າ ດຽວເຈົ້າຢ່າເສຍໃຈເດີທີຫຼັງ ແນ່. ຕອນນີ້ຄິດວ່າເສຍໃຈທີຫຼັງ ມັນບໍ່ໄປເບິດນີ້ ຄິດວ່າມັນເສຍ ເຮັດຕີຂ້ອຍເລີຍຫຍັງຂ້ອຍນີ້ແຫຼະ ຄິດວ່າໃນໃຈ. ບໍ່ຄິດວ່າຊິເອົາເມຍເຈົ້າໜີ. ວ່າຢ່າເສຍໃຈທີຫຼັງເດີ. ແຕ່ຜູ້ນັ້ນມາ 108 ແນ່ ມື້ນັ້ນນະ ມື້ທີ່ເກີດເຫດ ຢ່າເສຍໃຈທີຫຼັງ. ເອົາໄປໃສ? ກິນເປັບ ອະເດ ຮະ ດຳນາບໍ່? ໃສ່ຜົວເຈົ້າມາແລ້ວບໍ່ນະ? ບ່າວ ສະບາຍດີ. ສະບາຍດີ. ມານີ້ກໍທັນກັນໝົດແຫຼະ. ມານີ້ກໍມາ ເຮົາກໍແມ່ນລູກຫຼານກໍເຫັນນີ້ດູຕົນລາວ ແຕ່ລາວຕັ້ງຕົ້ນໄມ້ ໄມ້ເຮົາກໍຢູ່ດ້ວຍກັນ 25 ປີ ແຕ່ພໍ່ບໍ່ມີ ພໍ່ແມ່ເສຍແລ້ວ ລູກກໍມາຊື່ອາຈານຄຳ ອັນຫຼານຂ້ອຍຜູ້ເຖົ້າ ຂ້ອຍໄດ້ເປັນນ້າບ່າວເດີ ແຕ່ວ່າເຫັນລາວແລ້ວກໍວ່າ ໂອ້ຍ ໄດ້ເຮືອນດີໃຈນຳ ຢ່າໃຫ້ຂ້ອຍມາເດີວ່າ ຜູ້ນີ້ລູກຫຼານຂ້ອຍນີ້ຂີ້ລັກ ຢ່າໃຫ້ມາເຮືອນ ບໍ່ເປັນຫຍັງລະວ່າ ຢ່າເດ້ຫຼານ ພວກນີ້ມັນລັກໄດ້ທຸກຢ່າງ 108 ອາຈານເຫັນແລ້ວ ບໍ່ເປັນຫຍັງດອກ ເຮົາຈະໄປເອງ ຢ່າໃຫ້ນອນເຮືອນ ບໍ່ໄດ້ກ້າເລີຍ ພວກນີ້ນີ້ມັນຄືຖືວ່າລ້ຽງງູເຫົ່າມັນກັດເຈົ້າໄດ້ຫຼານ ລາວບໍ່ເຊື່ອ ບາດນີ້ຫັ້ນລາວບ່າວມາ ລາວກຳລັງຕາໄຫ້ນົບເລີຍ ນົບເລີຍ ເຫັນແລ້ວ ຕາສະຫວ່າງແລ້ວ. ຄືແຕ່ກ່ອນຈະເຄີຍເຕືອນເພິ່ນ ເຕືອນຫຼາຍ ຕອນມານີ້ເຮົາເຕືອນເດັດຂາດເລີຍ ບໍ່ໃຫ້ຜູ້ຊາຍຄົນນັ້ນມາວຸ່ນວາຍອັນນີ້ບໍ່? ເດັດຂາດເລີຍ ບັກນີ້ບໍ່ໃຫ້ມາ. ຈົນພໍ່ປົງເຮົາເວົ້າ ເວົ້າປານນີ້ຊັ້ນ ລາວໄຫ້ວ່າແມ່ນລາວເວົ້າເຈົ້າເຕືອນ ແລ້ວບໍ່ເປັນຫຍັງ ຄົນອື່ນບໍ່ໃຫ້ມາ ຜູ້ນີ້ຄົນຂີ້ລັກ ຢ່າໄປເດ້ ບາງທີໄປລະທ້ອງ ເຈົ້າບໍ່ໄດ້ລັກຫຼານເອີຍ ມັນລັກປາທີ່ເຮືອນຂອງວ່າເຈົ້າ ຢ່າໄປນຳມັນ ລາວບໍ່ເຊື່ອ ເຂົານີ້ວ່າເມືອແລ້ວ ເຂົາບໍ່ເຊື່ອແລ້ວ ແຕ່ຄິດດຽວໂຍມກໍວ່າ ເຈົ້າຈະເຫັນມັນລັກນ້ຳຕາບໍ່ຮູ້ທຸກ ມັນຈະລັກລົດບໍ່ຈັກ ມັນລັກຫົວໃຈເຈົ້າເລີຍ. ລັກເມຍໄປ ແລ້ວກໍຈະໃສ່ນົບ ໂອ້ຍ ນົບມັນມີຫຍັງ ໃຫ້ເປັນບົດຮຽນນັ້ນເລີຍ. ເຫັນຄວາມຈິງແລ້ວ ວ່າ ໂອ້ຍ ທຸກສິ່ງທຸກຢ່າງ ອາຈານຢ່າເວົ້າ ທຸກສິ່ງແຫຼະ ອາຈານມາຊ່ວຍ ແຕ່ມານມັນສາມາດກວມໄດ້ ມັນບໍ່ໃຫ້ອາຈານມາຊ່ວຍໄດ້ ມັນກວມວ່າເອົານ້ຳຫວານ ຫວານເສຍໝົດ ໝົດກິນແລ້ວ ນີ້ ມັນສາມາດເຈາະຫົວໃຈໄດ້. ແຕ່ບາດນີ້ມາຕາສະຫວ່າງ ໂອ້ ເຫັນຄວາມທຸກ ບໍ່ມີຄວາມທຸກ ມີຄວາມຮັກ ແຕ່ມີທຸກຢູ່. ຄັນບໍ່ຫຼັ່ງນ້ຳຕາບໍ່ມີຄວາມສຸກ. ອາຈານບອກວ່າ ລາວເຫັນແລ້ວ ລາວຈົນກາບ ເອົາເງິນໃຫ້ 20 ລ້ານ 5 ເດືອນຫາກໍມາ ຊວນຫາກໍມາ ມາຊ່ວຍລູກຫຼານພີ່ນ້ອງ ບໍ່ແມ່ນ ເຮົາກໍລູກກຳພ້າ ພໍ່ແມ່ບໍ່ມີ ແຕ່ວ່າເຮົາຢູ່ໃນສິນຢູ່ແລ້ວ ຢູ່ຫັ້ນກໍບ່ອນລູກຫຼານຂ້ອຍ ບ່ອນນັ້ນກໍເຮືອນຫຼັງນັ້ນ ພໍ່ແມ່ເຂົາຕາຍໝົດ ຫຼານຂ້ອຍເອງ ຂ້ອຍເປັນ ແຕ່ພໍ່ແມ່ເສຍໝົດ ຂ້ອຍຢູ່ຜູ້ດຽວ ເຮືອນຂ້ອຍ ໂອ້ຍ ເຮືອນນີ້ກໍນ້ອຍໆດອກ ແຕ່ມາຊ່ວຍມື້ ບາງທີກໍບອກເລກເຂົາມື້ນັ້ນກໍ ເຊິ່ງສຳລັບຄລິບນີ້ກໍນີ້ແຫຼະເນາະພີ່ນ້ອງ ມາອັບເດດທາງອ້າຍແກ້ວເນາະ ເຊິ່ງທາງອ້າຍແກ້ວເພິ່ນກໍເລີ່ມຕັ້ງສະຕົງສະຕິໄດ້ແລ້ວເດ້ເນາະພີ່ນ້ອງ ໄຄກວ່າມື້ວັນກ່ອນໆເນາະ ເຊິ່ງມື້ວັນກ່ອນໆນີ້ເພິ່ນ ໂອ້ ເນາະພີ່ນ້ອງ ແທບຈະຕັ້ງສະຕິບໍ່ໄດ້ເລີຍເນາະ ມີແຕ່ຢາກຂ້າລູກ ແລ້ວກໍຢາກຂ້າຕົວເອງຕາຍເນາະ ເຊິ່ງມາບັດນີ້ເພິ່ນກໍນີ້ແຫຼະ ເລີ່ມແບບຕັ້ງສະຕິໄດ້ແລ້ວເນາະພີ່ນ້ອງ. ເພິ່ນບອກວ່າຖ້າວ່າມີຄົນມາພູດຄຸຍກັບເພິ່ນ ເພິ່ນກໍຈະຫຼົງຈະລືມບາງສິ່ງບາງເລື່ອງເນາະ ຖ້າວ່າເພິ່ນຢູ່ຜູ້ດຽວ ຫຼືຢູ່ກັບລູກນີ້ກໍ ຄວາມຄິດເພິ່ນກໍຢາກສັ້ນເນາະພີ່ນ້ອງ ຢາກທໍ້ແທ້ວ່າຊັ້ນຊະ. ແລ້ວກໍທາງອ້າຍແກ້ວນີ້ເພິ່ນກໍບອກວ່າຮູ້ແລ້ວເນາະພີ່ນ້ອງ ຜູ້ທີ່ເມຍເພິ່ນໄປນຳກໍຄືຊື່ອາຢິກເນາະ ເຊິ່ງອາຢິກນີ້ກໍເຄີຍມານອນມາຫຍັງຢູ່ໃນເຮືອນຂອງເພິ່ນເນາະພີ່ນ້ອງ ເວລາໄປໃສມາໃສກໍເຄີຍມາຢູ່ເຮືອນຂອງເພິ່ນ ບໍ່ວ່າຊິເປັນກິນເຂົ້າກິນນ້ຳບໍ ບໍ່ວ່າຊິເປັນໄປຫາຟືນ ໄປແກ່ນ້ຳ ໄປຂົນເອົານ້ຳ ກໍໃຫ້ອາຢິກຂັບລົດອີແຕນ ແລ້ວກໍເມຍທາງອ້າຍແກ້ວນີ້ກໍໄປນຳກັນເນາະພີ່ນ້ອງ ວ່າເພິ່ນໄປຫາໜໍ່ໄມ້ກໍໄປນຳກັນເນາະພີ່ນ້ອງ. ເພິ່ນກໍເຊື່ອມົກເຊື່ອໃຈໝູ່ວ່າຊັ້ນຊະ ຄິດວ່າໝູ່ຊິບໍ່ແຍ່ງເມຍເພິ່ນໄປຈັ່ງຊີ້ເນາະພີ່ນ້ອງ. ກໍຄືວ່າແຫຼະ ຜູ້ຊາຍກັບຜູ້ຍິງໄປນຳກັນເນາະພີ່ນ້ອງ ມັນກໍຕ້ອງມີເລື່ອງລາວສັກຢ່າງແຫຼະທີ່ເກີດຂຶ້ນ. ເພິ່ນກໍວ່າເຊື່ອໃຈນ້ອງຊິບໍ່ເຮັດກັບອ້າຍແບບນີ້ ອີ່ຫຍັງປະມານນີ້ ເຮັດບໍ່ເຮັດຕາມທີ່ບ່າວພອນຄິດນີ້ ມັນກໍຢູ່ລະຫວ່າງກັນສອງຄົນນັ້ນແຫຼະເນາະພີ່ນ້ອງ. ຖ້າວ່າເມຍທາງອ້າຍແກ້ວແບບທ່ຽງແທ້ ເພິ່ນກໍອາດຈະບໍ່ເປັນຈັ່ງຊີ້ດອກເນາະ ເພາະວ່າເມຍທາງອ້າຍແກ້ວນີ້ກໍ ເຊິ່ງເລື່ອງລາວກະຕາມທີ່ອ້າຍແກ້ວເລົ່າໃຫ້ຟັງ ກະບໍ່ແມ່ນທຳມະດາເນາະພີ່ນ້ອງ ກະຖືວ່ານອກลู่ນອກທາງມາຫຼາຍພໍສົມຄວນ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກະຊິໄດ້ຂໍໂຕລ່ຳລາກ່ອນ ມີແຕ່ວ່າຕິດຕາມ EP ຕໍ່ໄປເນາະ ສຳລັບເລື່ອງລາວອ້າຍແກ້ວ ບ່າວພອນກະຈະເຂົ້າມາຕິດຕາມເພິ່ນເລື້ອຍໆຫັ້ນແຫຼະເນາະພີ່ນ້ອງ ວ່າເລື່ອງລາວທາງອ້າຍແກ້ວຈະຈົບລົງແບບໃດ ອ້າຍແກ້ວຈະໄປແບບໃດເນາະພີ່ນ້ອງ. ອ້າຍແກ້ວຈະໄດ້ໜີຈາກເຮືອນບໍ່ ຫຼືຈັ່ງໃດເນາະພີ່ນ້ອງ. ດຽວບ່າວພອນກໍຈະມາອັບເດດໃຫ້ທ່ານຜູ້ຊົມເບິ່ງເລື້ອຍໆເນາະ. ເອົາ ພີ່ນ້ອງເອີຍ ບ່າວພອນຂໍໂຕກັບກ່ອນເດີບັດນີ້.